ສະບາຍດີທຸກທ່ານ, ຂໍຕ້ອນຮັບທຸກທ່ານສູ່ການແນະນຳກ່ຽວກັບສູນທີ່ປຶກສາ ແລະ ຝຶກອົບຮົມແທກໂດ. ແທກໂດ ຄອນຊັລຕິງ ເຊັນເຕີ ທີ່ຫຼາຍທ່ານອາດຈະບໍ່ຮູ້ຈັກລາຍລະອຽດວ່າແທກໂດດຳເນີນມາແຕ່ປີໃດ, ແທກໂດແມ່ນໃຜ ແລະ ໃຫ້ບໍລິການຫຍັງແດ່. ແທກໂດ TACDO ຫຍໍ້ມາຈາກ Training and Consulting Development Organization ສ້າງຕັ້ງຂຶ້ນໃນປີ 2000 ໂດຍທ່ານ ຄຳພັດ ບູລົມ ສັນຊາດລາວ ເຊິ່ງມີວິໄສທັດເພື່ອສ້າງສັງຄົມແຫ່ງການຮຽນຮູ້ ແລະ ໃຫ້ມີຄວາມກ້າວໜ້າເທົ່າທຽມກັນ ແລະ ມີພາລະກິດເຕົ້າໂຮມເອົາບັນດານັກວິຊາການທຸກໆລະດັບຊັ້ນຄົນ ແລະ ທຸກໆເຊື້ອຊາດໃນສັງຄົມ ເພື່ອສ້າງໃຫ້ມີການຖ່າຍທອດຄວາມຮູ້ ແລະ ທັກສະໃຫ້ແຜ່ຫຼາຍ ແລະ ນຳໃຊ້ເທັກໂນໂລຢີສະໄໝໃໝ່ ເພື່ອເສີມສ້າງທັກສະຄວາມເຂັ້ມແຂງດ້ານບຸກຄະລາກອນທຸກຂົງເຂດ ໃຫ້ເປັນທີ່ຍອມຮັບ, ເຊິ່ງເບື້ອງຕົ້ນມີທີ່ປຶກສາມາຈາກຕ່າງປະເທດເຊັ່ນ ອົດສະຕາລີ, ໄທ, ຟີລິບປິນ ແລະ ອັງກິດ. ແທກໂດ ເປັນບໍລິສັດເອກະຊົນ ດຳເນີນທຸລະກິດໃຫ້ການບໍລິການ, ໃຫ້ຄຳປຶກສາ ແລະ ການຝຶກອົບຮົມ, ເຊິ່ງເນັ້ນໃສ່ດ້ານຊອບສະກິລ, ໃຫ້ການບໍລິການເປີດຝຶກອົບຮົມທົ່ວໄປ ແລະ ດຳເນີນຈັດສະເພາະໃຫ້ອົງກອນຕ່າງໆ, ເຊິ່ງເຮັດວຽກຫຼັກແມ່ນຈັດຝຶກອົບຮົມ 80% ແລະ ອີກ 20% ໃຫ້ການບໍລິການທີ່ປຶກສາ. ເຊິ່ງເປົ້າໝາຍແມ່ນເພື່ອເສີມສ້າງ ແລະ ພັດທະນາທັກສະຂອງວິຊາການ ແລະ ຜູ້ບໍລິຫານ, ພັດທະນາທຸລະກິດລະດັບຕ່າງໆ ຕັ້ງແຕ່ຂັ້ນພື້ນຖານຈົນເຖິງຜູ້ບໍລິຫານໃນຂົງເຂດພາກທຸລະກິດ, ພັດທະນາຊົນນະບົດ ແລະ ພາກການເງິນຈຸລະພາກ. ຊ່ຽວຊານທີ່ປຶກສາຂອງສູນແທກໂດແມ່ນເນັ້ນການເຕົ້າໂຮມທີມຊ່ຽວຊານຄົນລາວທຸກຂະແໜງການທີ່ມີຄວາມຮູ້ ແລະ ຄວາມສາມາດຕົວຈິງມາຈາກຫຼາຍພາກສ່ວນເຊັ່ນ ພາກເອກະຊົນ, ພາກລັດຖະບານ, ພາກພັດທະນາຊຸມຊົນ ແລະ ອື່ນໆ. ນອກຈາກຊ່ຽວຊານທາງພາຍໃນແລ້ວ, ກໍຍັງມີຊ່ຽວຊານທີ່ປຶກສາຈາກພາຍນອກເຊັ່ນ ປະເທດໄທ, ຟີລິບປິນ, ອົດສະຕາລີ ມາຮ່ວມທີມຕາມໜ້າວຽກທີ່ເໝາະສົມ ຕັ້ງແຕ່ເປີດເປັນຕົ້ນມາ. ແທກໂດ ສືບຕໍ່ພັດທະນາຫຼັກສູດທີ່ແທດເໝາະກັບຜູ້ໃຫ້ບໍລິການໂດຍບໍ່ຢຸດຢັ້ງຕະຫຼອດມາ. ແທກໂດ ນຳໃຊ້ສະໂລແກນ ແທກໂດ ຊ່ອຍໃຫ້ວຽກທ່ານງ່າຍຂຶ້ນ. ທ່ານທີ່ສົນໃຈລາຍລະອຽດກ່ຽວກັບການຈັດຝຶກອົບຮົມໃຫ້ພະນັກງານ ຫຼື ຕ້ອງການປຶກສາກ່ຽວກັບການເຮັດທຸລະກິດຕ່າງໆ, ເຊີນຕິດຕໍ່ຕາມທີ່ຢູ່ລຸ່ມນີ້. ຫວັງຍິ່ງວ່າແທກໂດຈະເປັນສ່ວນໜຶ່ງຂອງວຽກງານທ່ານ. ຂໍຂອບໃຈ.